ວິທີຖອນຫຼຽນ ຫຼືວ່າວິທີຖອນເງິນຈາກລະບົບຂອງ Bittrex ເນາະ, ຖອນພາຍໃນເດີ. ດຽວຈະມີຂັ້ນຕອນຕົວໃດແລ້ວ ເຮົາໄປເບິ່ງກັນເລີຍເນາະ. ຂັ້ນຕອນທຳອິດ ຖ້າສົມມຸດວ່າເງິນເຮົາຢູ່ໃນບັນຊີຈິງເນາະ, ຖ້າສົມມຸດວ່າເງິນເຮົາຢູ່ໃນບັນຊີຈິງແບບນີ້ເນາະ, ໃຫ້ເຮົາໂອນເງິນເຂົ້າກະເປົາກ່ອນເນາະ. ໃຫ້ຄລິກໃສ່ອັນຕົວນີ້ ແລ້ວກະຄລິກໃສ່ລູກສອນຕີກັບປຶບ ແລະ ໃຫ້ສະດັບ Wallet ຫຼືກະເປົາຢູ່ເບື້ອງຂວາມື. ຫຼັງຈາກນັ້ນກໍຄືກົດໂອນກ່ອນເນາະ, ໃຫ້ເງິນເຂົ້າກະເປົາກ່ອນເນາະ. ຫຼັງຈາກນັ້ນກໍຄືຄລິກໃສ່ສາມຂີດຊ້າຍມືທາງເທິງສຸດເລີຍເນາະ, ແລ້ວກໍເລືອກເອົາຄຳວ່າກະເປົາເນາະ, ເລືອກເອົາຄຳກະເປົາ ຈະມີຫຼຽນຢູ່ 5 USDT ເນາະ. ຫຼັງຈາກນັ້ນກໍຄືໃຫ້ເຮົາກົດໃສ່ຄຳວ່າຖອນເງິນເນາະ. ຕົວນີ້ກົດເຂົ້າປຶບແລ້ວ ຈາກຕົວບລັອກທີໜຶ່ງຕົວນີ້ເນາະ ຈະມີສອງສາມບລັອກ, ກໍຄືບລັອກທີໜຶ່ງຈະໃສ່ເປັນຈຳນວນຫຼຽນທີ່ເຮົາຈະຖອນເນາະ. ສົມມຸດວ່າຂ້ອຍຈະຖອນອອກ 5 USDT ໝົດເລີຍເນາະ, ຂ້ອຍຈະຖອນໝົດເລີຍ. ພິມເລກ 5 ໃສ່ ແລ້ວກໍຊື່ຜູ້ຮັບຕົວນີ້ເນາະ, ຖ້າວ່າເປັນຄົນທີ່ວ່າຈະຖອນນຳໃນກຸ່ມ ແລ້ວໃຫ້ເຂົາເຈົ້າສົ່ງຊື່ໃຫ້ເນາະ, ກໍຄືໃຫ້ເຂົາເຈົ້າສົ່ງຊື່ມາເລີຍ ແລ້ວກໍຄັດລອກເອົາ ເພື່ອວ່າບໍ່ເປັນການຜິດພາດເນາະ. ແຕ່ວ່າຂ້ອຍຈະຖອນໄປ 20 ແບບນີ້ເນາະ, ຂ້ອຍຈະໃສ່ຊື່ຜູ້ຮັບແບບນີ້. ແລ້ວກະຕົວທີສາມ ໝາຍເຫດຕົວນີ້ ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ຖ້າສົມມຸດວ່າຂ້ອຍຈະໃສ່ເປັນ TO ແບບນີ້ກໍໄດ້ ຫຼືບໍ່ໃສ່ຫຍັງກໍໄດ້ເນາະ. ຕົວທີສາມ ຕົວທີສີ່ເນາະ, ຕົວທີສີ່ກໍຄືຈະເປັນລະຫັດ 2FA ເນາະ, ກໍຄືລະຫັດຕົວທີ່ວ່າເຮົາຕັ້ງລະຫັດສອງຊັ້ນຂອງເຮົາ ຈະເປັນລະຫັດຖອນເງິນຈາກແອັບ Google Authenticator ຕົວນີ້ເນາະ. ເຮົາຄລິກເຂົ້າໄປ ແລ້ວໃຫ້ເຮົາສັງເກດເບິ່ງເວລາພ້ອມເນາະ, ເວລາຂອງຈະມີຫຼາຍ ຄັດລອກເອົາເລີຍເນາະ. ຄັດລອກປຶບ ແລ້ວເຂົ້າໄປ ແລ້ວກໍວາງ ພຽງແຕ່ວາງໃສ່ເນາະ, ວາງໃສ່. ຫຼັງຈາກນັ້ນກໍຄືກົດລະອຽດເບິ່ງວ່າຖືກໝົດແລ້ວບໍ່, ຖ້າຄອນເຟີມວ່າຖືກກໍກົດສົ່ງເລີຍເນາະ. ກົດສົ່ງປຶບ ມັນຈະແຈ້ງເຕືອນຂຶ້ນວ່າຖອນເງິນສຳເລັດເນາະ. ໂອເຄ ຫຼຽນຕອນນີ້ກໍຄືເຮົາເດີນເບິ່ງຢູ່ລຸ່ມນີ້ກໍໄດ້ເນາະ, ຖອນເງິນໄປ 5 USDT ເຂົ້າເບິ່ງຈຸດນີ້ກໍໄດ້ເນາະ. ຊື່ຜູ້ຮັບຈະເປັນຕົວນີ້ ຫຼືວ່າຈະເປັນກະດິ່ງເບື້ອງຂວາມືທາງເທິງນີ້ເນາະ, ຄລິກເອົາຕົວນີ້ ແລ້ວກະຫຼັງຈາກນັ້ນກໍຄືແຄປເອົາໜ້າຈໍ ແລ້ວກະໄປລົງກຸ່ມຊື້ຂາຍເດ້ເນາະ. ຕັດເອົາສະເພາະແຕ່ເຮົາຖອນນີ້ໄປລົງຢູ່ກຸ່ມຊື້ຂາຍເນາະ. ຖ້າຜູ້ໃດມີກຸ່ມຊື້ຂາຍກໍເອົາໄປລົງຢູ່ກຸ່ມຊື້ຂາຍ ພ້ອມກັບຊື່ດິນ ພ້ອມກັບ QR code ເນາະ, ພ້ອມກັບ QR code ຂອງເຮົາເນາະ, ແລ້ວຈະມີຄົນຖອນໃຫ້ເນາະ. ງ່າຍໆປະມານນີ້ເນາະ. ຖ້າສົມມຸດເຮົາຖອນ ເຮົາກໍເອົາປະມານນີ້ ແລ້ວກໍແກ້ໄຂແບບນີ້ເນາະ, ຕັດເອົາແຕ່ສະເພາະຕົວທີ່ວ່າແບບນີ້ ແລ້ວກໍລົງເລີຍເນາະ ພ້ອມກັບ QR ຂອງເຮົາເນາະ. ງ່າຍໆປະມານນີ້ເດີ.